ເດ້ ນ້ຳຕົ້ມເຂົ້າປຽກເນາະ. ໂດຍ ມາໄດ້ບໍ່? ເອົາບໍ່ຕົ້ມເຫຼັກ? ບໍ່ໄດ້ ໄປມາກິນເຫຼັກກິນຄາງຢູ່ແຖວນີ້. ເອົ້າ ຍັງວ່າຢາກໄດ້ຕົ້ມເຫຼັກນີ້ ເອົາ ເອົາຕົ້ມເຫຼັກໄໝ? ມາເຖິງຫິວເຂົ້າເດ້ນີ້ ຫຼືຈະເອົາກຸນແຈລັອກປາກ? ກຸນແຈລັອກໃຊ່ບໍ່ນະ? ເອີ ກຸນແຈລັອກເນາະ. ອັນນີ້ອັນແນວຫ້ອຍອັນນີ້. ໂອ້ຍ ນີ້ ໂອ້ ແຊບ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະຄ່ຳຢູ່ນີ້ແລ້ວ ມື້ນີ້ພີ່ນ້ອງເອີຍເນາະ. ພໍດີຊື້ຜ້າກະຈົງກະຈາດໄປໃຫ້ທາງນ້ອງອອຍຮຽບຮ້ອຍ ພີ່ນ້ອງເອີຍ ຍັງເຫຼືອແຕ່ສັງກະສີເນາະ. ບັດນີ້ກໍເລີຍຊື້ອັນລັອກເນາະ ແລ້ວກໍໂຕເກາະ ທາງພໍ່ເພິ່ນໃຫ້ຊື້ເນາະ ແລ້ວກໍກະແຈເນາະ ໃຫ້ທາງຮ້ານເພິ່ນຈັດໃຫ້ ແລ້ວກໍກອນທີ່ວ່າມັນບໍ່ພໍຫັ້ນເນາະ ຊື້ມາໃຫ້ທາງເຮືອນນ້ອງບຸດ ໃຫ້ຊ່າງເພິ່ນເອົາໄປໃສ່ໃຫ້ມັນແລ້ວມື້ອື່ນເນາະ ໂຕລັອກຂ້າງນອກ ຂ້າງໃນເນາະ ຝາທັບ ວ່າຝາທັບໃສ່ກະແຈ ພີ່ນ້ອງເນາະ ຫູກະຕ່າຍຫັ້ນແຫຼະ. ທາງພໍ່ຄົນເກົ່າຄົນເດີມເນາະ ທາງພໍ່ເພິ່ນໃຫ້ເອົາ ບ່າວບຸນເອົາເງິນທີ່ວ່າເພິ່ນຝາກມາໄວ້ຂຶ້ນເຮືອນເນາະ 2 ລ້ານຫັ້ນແຫຼະເນາະ ກະຊື້ໄປ 2 ແສນ ເຫຼືອຢູ່ 1 ລ້ານກັບ 8 ແສນກີບເນາະ ຊື້ອັນນີ້ມາ 2 ແສນພໍດີເນາະ. ເອົາ ມື້ກີ້ນີ້ກະທາງນັ້ນກະພາກັນມອບເຂົ້າຂອງເນາະ ມາຈາກຝັ່ງໄທ ທາງແມ່ໃຈດີເນາະ ມອບຂອງຢູ່ຂອງກິນໃຫ້ທາງນ້ອງຫົວກັບນ້ອງບຸດເນາະ. ມື້ນີ້ກະຖືວ່າທາງນ້ອງບຸດກັບນ້ອງຫົວເນາະ ທາງລຸງເຮີມ ບ່າວບຸນ ໃຫ້ເພິ່ນໄປທຳຄວາມສະອາດເຮືອນເນາະ ເຮືອນທີ່ວ່າເຮົາຊິເຊົ່າເປັນລາຍເດືອນເນາະ ເດືອນລະ 2 ລ້ານກີບ ເດືອນລະ 2 ລ້ານກີບ ກະຄ່ານ້ຳຄ່າໄຟຕ່າງຫາກເນາະ. ມື້ນີ້ກະໃຫ້ເພິ່ນໄປທຳຄວາມສະອາດ ໃຊ້ເພິ່ນ ພີ່ນ້ອງເນາະ ດຽວຄ່າໂຮງຄ່າແຮງ ດຽວຈັ່ງໃຫ້ເພິ່ນ ພີ່ນ້ອງເນາະ ພາເພິ່ນໄປຖູໄປຫຍັງໃຫ້ເນາະ. ຢ່າແມງໝອກແມງມຸມ ພໍຖູມາແລ້ວກໍ ໂອ້ ພີ່ນ້ອງເອີຍ ງາມເນາະ ເປັນຕາຢູ່ຕາເຊົາ ແຕ່ວ່າໄຟເນາະ ທັນໄດ້ເດີນ ຕ້ອງໃຫ້ເພິ່ນມາເດີນຟືນເດີນໄຟກ່ອນ ເພິ່ນຕັດໄຟຢູ່ ພີ່ນ້ອງເອີຍເນາະ. ມີແຕ່ວ່າເຊົາຢູ່ໄປກ່ອນ ພີ່ນ້ອງ ເພາະວ່າຢູ່ຫ້ອງພັກມັນບໍ່ໄຫວ ພີ່ນ້ອງເອີຍເນາະ. ເຮົາມາຢູ່ພີ້ມັນເປັນຫຼັກຫັ້ນນະເນາະ ຢູ່ພີ້ເປັນທິດ ເມືອບ້ານສີ່ຫ້າຄືນຈັ່ງຊີ້ ມັນໄລ່ມາແລ້ວມັນເບິດຫຼາຍລ້ານ ພີ່ນ້ອງເອີຍເນາະ ເດືອນໜຶ່ງສີ່ຫ້າລ້ານ ສະເພາະຄ່າຫ້ອງ ເງິນຫາແທບຊິບໍ່ໄດ້ຊຸມື້ນີ້ເນາະ. ຄ່າຢູ່ຄ່າກິນ ຄ່ານ້ຳມົກນ້ຳມັນອີກ ຫາໄປມາເອົາໄປມາ ເດີນທາງຢ່າງດຽວນະ ພີ່ນ້ອງ ໄດ້ແຕ່ເງິນເດີນທາງເນາະ ກໍເລີຍພາກັນຫາຢູ່ແຫຼະ ເຮົາມາເຮົາກະພັກເລີຍ ບໍ່ຕ້ອງຫ່ວງວ່າຊິໄດ້ເສຍຄ່າຫ້ອງຄ່າຫໍເນາະ ມັນຕາຍໂຕແລ້ວກໍຍັງດີກວ່າເຮົາໄປຈ່າຍເປັນລາຍວັນເນາະ. ແຕ່ວ່າໃຫຍ່ຢູ່ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ດຽວມື້ນີ້ກະນີ້ແຫຼະ ເອົາຂໍເກາະເນາະ ໄວ້ໃຫ້ທາງຊ່າງເພິ່ນດຳເນີນການມື້ອື່ນເນາະ. ຜູ້ທາງນັ້ນກະຊິທົດລອງຕົ້ມຫຍັງ ໝີ່ບໍ່ ພີ່ນ້ອງເອີຍເນາະ ທີ່ວ່າທາງແມ່ເພິ່ນຝາກມາ ລອງຊິມເບິ່ງກ່ອນເນາະ ຍັງບໍ່ທັນໄດ້ເຄີຍຊິມ ທາງນ້ອງຫົວ ບ່າວບຸນກໍຍັງບໍ່ເຄີຍໄດ້ຄືກັນເດີ ພີ່ນ້ອງເອີຍເນາະ. ຊິແຊບຊິນົວບໍ່ ໄປເບິ່ງນຳກັນຈັກໜ່ອຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງພໍ່ລຸງໃຈດີຄົນເກົ່າຄົນເດີມເດີເນາະ. ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈທາງພໍ່ລຸງ ຂໍໃຫ້ພໍ່ລຸງຢູ່ດີມີແຮງ ສຸກກາຍສະບາຍໃຈ ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເດີເນາະ. ສິ່ງສຳຄັນຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ເຢັນເປັນສຸກ ພ້ອມດ້ວຍຄອບຄົວ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີເນາະ ສາທຸ. ເອົາ ດຽວໄປພີ່ນ້ອງເອີຍ ໄປເບິ່ງໄປຊິມນຳກັນ. ເອົາເນາະ ໂອ້ ໝໍ້ຕົ້ມພີ່ນ້ອງເອີຍເນາະ. ຈັ່ງໃດພີ່ນ້ອງເອີຍເນາະ ໂອ້ ສະບາຍດີ ສະບາຍດີເນາະ ສະບາຍດີເນາະ. ເປັນໃດ ເມື່ອຍບໍ່? ບໍ່ເມື່ອຍເນາະ. ຜູ້ ທາງນີ້ກໍຕົ້ມໃສ່ອັນຕໍຂີ້ເຫຼັກໂລດພີ່ນ້ອງເອີຍ. ບໍ່ໄດ້ຕົ້ມແບບທຳມະດາເນາະ ຕົ້ມໝ້ອງມັນໂລດ ຕໍຂີ້ເຫຼັກເລີຍ. ອັນນີ້ຄືລອງ ທົດລອງຊິມກ່ອນເນາະ. ນັ່ງໃກ້ໆກັນດີກວ່າ ຫ່າງເຫີນແທ້ນີ້ເນາະ. ຕຸ່ມກອງໄຟແດ່ ມັນຈັ່ງອຸ່ນແດ່ເນາະ. ເບິ່ງ ເບິ່ງ ຄືບໍ່? ໂອ້ ມີຂຽວ ຂຽວປານງູຂຽວ. ໂອ້ຍເນາະ. ໃສ່ດອກນີ້. ອັນນີ້ຄື ບໍ່ ຢອກຊື່ໆ. ບໍ່ນະ ບໍ່ຢອກນະ. ນ້ຳຕົ້ມ ຢອກນ້ອງໃນເດ້. ນ້ຳຕົ້ມເຂົ້າປຽກເນາະ. ໂດຍ ມາໄດ້. ເອົາບໍ່ຕົ້ມເຫຼັກ? ບໍ່ໄດ້ ໄປມາກິນເຫຼັກກິນຄາງຢູ່ແຖວນີ້. ເອົ້າ ຍັງວ່າຢາກໄດ້ຕົ້ມເຫຼັກນີ້ ເອົາຕົ້ມເຫຼັກໄໝ? ມາເຖິງຫິວເຂົ້າເດ້ນີ້. ຫຼືຈະເອົາກຸນແຈລັອກປາກ? ກຸນແຈລັອກໃຊ່ບໍ່ນະ? ເອີ ກຸນແຈລັອກເນາະ. ອັນນີ້ອັນແນວຫ້ອຍອັນນີ້. ໂອ້ຍ ນີ້ ໂອ້ ແຊບ ພີ່ນ້ອງເນາະ. ມີຫຍັງວະ ຂ້ອຍລືມຊື່ມັນນະ ເທົ່າໃດລະ ຫົວຈັດການດູ ມີຫຍັງນະ ແລ້ວກໍປຽກຫຍັງ. ເອົາ ອັນນີ້ ອັນໄວ້ໃຫ້ຊ່າງເພິ່ນແຜ່ມື້ອື່ນເດີ. ໂດຍ. ໂອເຄ ທາງພໍ່ລຸງເພິ່ນເຫັນວ່າຍັງບໍ່ທັນໄດ້ມີໂຕເກາະເນາະ ແລ້ວກະໂຕມັນຂາດແດ່ແຫຼະ ເອົາໄວ້ໃສ່ມື້ອື່ນ. ເອົາ ໃຫ້ຊ່າງເພິ່ນໄປເຮັດເລີຍ ເພາະວ່າມື້ອື່ນກໍວັນອັງຄານນີ້ເດ້ນີ້. ແມ່ນ ມື້ອື່ນວັນອັງຄານເນາະ. ເອີ ມື້ອື່ນວັນອັງຄານ ມື້ອື່ນວັນພຸດ ວັນພຸດ ພະຫັດເນາະ ຍັງບໍ່ໄດ້ມີເດ້ຂອງຢູ່ຂອງກິນ ພີ່ນ້ອງເອີຍເນາະ. ຍັງຫັ້ນນະ ໂອ້ ໄດ້ນະ ຜັກເຫຼັກຫັ້ນນະ ຕົ້ນ ຕົ້ມບໍ່? ຕົ້ນດຽວກໍໄດ້ ພໍແລ້ວ. ບັກມາເນາະ. ຂຶ້ນຮ້ານເອົາໄດ໋ ບັກບໍ່ໄດ້ເດ້. ຂຶ້ນຮ້ານເອົາຫຼືບໍ່? ໂອ້ຍ ຫັນຫຼັງໃສ່ພີ່ນ້ອງບໍ່ຈັກນີ້ບໍ່? ຂໍໂທດຂໍອະໄພຫຼາຍພີ່ນ້ອງ. ອັນນີ້ຄືທົດລອງບໍ່? ໂດຍ. ລອງຊິມເບິ່ງ. ລອງຕົ້ມເສັ້ນເບິ່ງ ມັນຄືນ້ຳອືດແທ້. ນ້ຳອືດບໍ່? ລອງດູ ມັນຍັງແຂງຢູ່ບໍ່? ວ່າ ຮະ ຊິມກ່ອນ. ໄດ້ເພີ່ມຫຍັງ ເພີ່ມຢູ່ບໍ່ນີ້? ຍັງແຂງຢູ່ໜ້ອຍໜຶ່ງ. ຈັກໜ້ອຍ ຈັກໜ້ອຍ. ຍັງບໍ່ໄດ້ເນາະ. ຍັງ ຫິວເຂົ້າແລ້ວນີ້. ໂດຍ ໂດຍ ເອົາກິນແລ້ວ ກິນກັບບ່າວຕຽງ ກິນຕົ້ມໄຂ່ເນາະ. ຫຼັງຈາກທີ່ເອົາຜ້າກະຈາດລົງໄດ້ແລ້ວກໍພາແວະຢູ່ຫັ້ນເລີຍ. ທາງລຸງເຮີມເພິ່ນພາກັນຖູຢູ່ ພີ່ນ້ອງເອີຍເນາະ. ສາມສີ່ຄົນເພິ່ນ ບ່າວບຸນກໍເອົາຜ້າກະຈາດໄປໃຫ້ ລົມ ຈັງຫວະລົມມາ ຜ້າກະຈາດລົງມາພໍດີ ບາດຈວດເລີຍໜ້ອຍໜຶ່ງ ໂອ້ຍວ່າເນາະ. ເອີ ພໍ່ນ້ອງອອຍບໍ່ໄດ້ຊ່ອຍບໍ່? ລາວຍັງບໍ່ໄດ້ມາ. ເອີ ມີແຕ່ລູກແຕ່ເມຍລາວແຫຼະຊ່ອຍກັນເອົາລົງເນາະ. ໂຊກດີເຕີບ ຂ້ອຍໄປເກືອບບໍ່ພໍ້ໃຜ. ເອີ ມາເດີພີ່ນ້ອງເຮົາ ຫິວແຮງ. ຕອນນ້ອງຫົວກິນອັນວ່າລາບກັບເຂົ້ານ້ອງບຸດ ບັດລຸງບໍ່ຢາກຕອນນັ້ນນະ. ອີ່ມ ອີ່ມ. ແຕ່ວ່າຂ້ອຍກໍອີ່ມຕອນນີ້ເນາະ. ຄືບໍ່ປາກບໍ່ເວົ້າ ເຊີຍຢູ່ອັນນີ້ ເຈົ້າໂຕອີ່ມເຊີຍຢູ່ ເຈົ້າໂຕນີ້ເນາະ. ເນາະ. ເອົາໃຈໄປ. ໂອ້ຍ ຄົນຫິວນີ້ອາລົມບໍ່ໄດ້ດີປານໃດເດ້ ຊິບອກໃຫ້. ອີ່ມແລ້ວເຈົ້າກັບບຸນ? ອີ່ມຄືກັນເດ້. ສາທຸ ຊິໄດ້ກິນຜູ້ດຽວ. ອີ່ມຍັງພຸ້ນໂຕນະ? ອີ່ມແລ້ວ. ຮະ ມີແຕ່ຄົນອີ່ມບາດນີ້ ເຮັດຈັ່ງໃດບາດນີ້? ບໍ່ ຂ້ອຍບໍ່ຢ້ານ ແຕ່ນີ້ໃຜອີ່ມກໍຕາມແຕ່ ຂ້ອຍວ່າຂ້ອຍເບິດຢູ່ກັບນີ້ນະ. ເບິດບໍ່? ໂດຍ ຫິວເຂົ້າແຮງເລີຍ ເຂົ້າທ່ຽງບໍ່ກິນເນາະ. ກິນບ່າຍ 3 ເນາະ. ກິນຮ້ານເອື້ອຍລາວຫັ້ນແຫຼະ. ເອົາ ກິນຫຍັງກໍແຊບ ຄັນວ່າຫິວນະ. ແມ່ນເດ້ ເນາະ ເນາະ. ເອີ ແຊບເບິດ ກິນຫຍັງກໍຍາມຫິວນີ້ ຍາມຂ້ອຍບໍ່ຫິວ ຂ້ອຍນັ່ງເບິ່ງຊື່ ຂ້ອຍກໍບໍ່ຢາກ. ໂດຍ. ເອີ ເວົ້າແປກເນາະ ພີ່ນ້ອງເນາະ. ເຮັດໄດ້ສະຍາມບໍ່ຫິວເນາະ. ເອີ ເອົາ ຖືວ່າຮຽບຮ້ອຍເນາະ ເຮົາຖູເນາະ. ຮຽບຮ້ອຍໄປແລ້ວ ຮຽບຮ້ອຍແລ້ວ ເຫຼືອແຕ່ ມື້ອື່ນນະ ເຫຼືອແຕ່ໄຟ. ມື້ໜ້າຊິໃຫ້ນ້ອງເພິ່ນໄປກວດກ່ອນ ແລ້ວກໍຈັ່ງຖູໃໝ່ວ່ານີ້ນາງເດີ. ໂດຍ ຖູໃສ່ອັນນັ້ນຢູ່ດອກ ຖູໃສ່ນ້ຳຢາລ້າງພື້ນຫັ້ນ. ແມ່ນ ມັນກໍຕ້ອງ ມັນຕ້ອງໃໝ່ຢູ່ແລ້ວ. ໂດຍ. ອັນນີ້ຍັງບໍ່ໄດ້ໃສ່ຢາລ້າງ. ໃສ່ແລ້ວ. ໂຕຊິໃຫ້ລຸງຂຶ້ນເຮືອນຢູ່ບໍ່? ໃຫ້ຂຶ້ນເຮືອນຢູ່ບໍ່? ຄັນຂຶ້ນໄດ້ ຫ້ວຍ ຖາມບ່າວບຸນຜູ້ໃດສະຫຼອງໃດ ເຮືອນໃໝ່. ເຮືອນຫຼັງໃດ? ເອົາ ເຮືອນເຮົາເຊົ່ານີ້ແຫຼ້ວ. ຂຶ້ນແນວໃດ? ເອົາ ເຈົ້າບໍ່ຂຶ້ນບໍ່ຊັ້ນ? ຂຶ້ນກໍຂຶ້ນນອນເລີຍແຫຼ້ວ. ເອີ ກໍນັ້ນແຫຼະ ແຕ່ວ່າ ບໍ່ຂຶ້ນແບບເຮືອນສາວບຸນນີ້ບໍ່ຂຶ້ນບໍ່? ໂອ້ຍ ບໍ່ໄຫວເລີຍ. ເປັນບ້າຫຼາຍຕິ. ເນາະ. ລຳພັງຊິຈ່າຍອັນນີ້ກໍຍັງບໍ່ທັນມີຢູ່ເດນີ້ນະ. ຈະມີແລ້ວບໍ່? ຍັງ. ຜ່ານ. ເອີ ບໍ່ ແຕ່ວ່າເຊົ່າມີເງິນ. ຍັງ. ໂອ້ຍ ບໍ່ບຸນເດ້ ກໍເວົ້າຈາກໃຈເດ້ນີ້. ໂພດໂພເນາະ. ຊື້ຢາລ້າງຫ້ອງນ້ຳ ຊື້ນັ້ນຊື້ນີ້ກໍເບິດໄປ 200,000 ປາຍ. ນີ້ຊື້ເຂົ້າຊື້ນ້ຳມາໃຫ້ນ້ອງເພິ່ນກິນກັນ ເບິດນີ້ ແຕ່ວ່າຂ້ອຍຈົດໄວ້ຮຽບຮ້ອຍແລ້ວລະ. ຈົດບໍ່ນະ? ຈົດໄວ້. ໂອ້ ເຈົ້າກໍຈົດເຮັດຫຍັງນະ? ຫຼົງໆລືມໄວ້ກໍໄດ້ເນາະ. ໂອ້ໂທ ຂ້ອຍເຫັນວ່າຈ່າຍເງິນຊ່ອຍເຈົ້າກໍບຸນນີ້ເດ້ ຮອບແລກນີ້ນະ ຂ້ອຍເຮັດນັ້ນ ເຮັດໄດ້ຊະ ເງິນນ້ອງບຸດນະ. ເອົ້າ ກໍຍັງມີພາລະຢູ່ເນາະ ຍັງແລ່ນຊື້ຫັ້ນຊື້ນີ້ຢູ່. ເຈົ້າຈັ່ງບໍ່ຢາກຊ່ອຍຂ້ອຍຊື່ນີ້ ເຈົ້າບໍ່ຢາກຊ່ອຍຂ້ອຍກໍຮູ້ຢູ່. ເຮີ້ຍ ເນາະ ເຮັດໄດ້ຊະ ມັນກໍບໍ່ໄດ້ມີຫຍັງເດ້ ມີແຕ່ໃຍແມງມຸມແລ້ວກັນ. ໃຊ້ຄຳນີ້ໄດ້ແດ່. ຍັງແລ່ນຢູ່ ຫ້ອງນ້ຳຂ້ອຍກໍລ້າງກັບມືໃນຫ້ອງນ້ຳນະ. ຫ້ອງນ້ຳຂ້ອຍເຊື່ອຢູ່ ເຈົ້າລ້າງແລ້ວນະ ຂ້ອຍໄດ້ຍິນສຽງຢູ່ ຕະ ຕະ ຕະຢູ່. ໂອ້ ດີດອກ ໂອ້. ຈ້າແລ້ວບໍ່? ຍັງບໍ່ທັນສາດປານໃດ ເພາະວ່ານ້ຳມັນບໍ່ໄດ້ຄັກປານໃດ. ມີແຕ່ວ່າລໍເບິ່ງອັນມັນ ອັນນີ້ກ່ອນ ມື້ອື່ນກ່ອນ ຊິໄປອັນເບິ່ງນີ້ໃໝ່. ຄົນຫິວນີ້ໃສ່ເບິດທຸກຢ່າງນະພີ່ນ້ອງ. ເອົາໂລດໄດເນາະ. ຄັນຊິບໍ່ແຊບກໍໃສ່ລວມມິດນີ້ແຫຼະ. ຄັນຊິບໍ່ແຊບກໍມັນຕິດສູດກັນເດ້ ໄດ້ນະ ຂ້ອຍວ່ານະ. ກໍເນາະ ນ້ຳຫຼາຍໂພດ. ຮະ? ນ້ຳຫຼາຍໂພດ. ນ້ຳຫຼາຍໂພດບໍ່? ນ້ຳຫຼາຍໂພດ. ມັນຄ່ອຍຊິຕົ້ມເປັນບົກພຸ້ນເດ້. ໂອ້ ສົດໄປສົດມາກໍບົກນັ້ນ. ສ່ຳນີ້ໜຶ່ງ ບໍ່ບຸນເອີຍ. ບໍ່ຢ້ານກໍໄດ້ ຂ້ອຍຢ້ານແຕ່ມັນຂອບພຸ້ນແຫຼະຂ້ອຍ. ເນາະ ອັນນີ້ບ່ອນຕົ້ມໝໍ້ຂີ້ເຫຼັກລາວ ພີ່ນ້ອງເນາະ ຢູ່ຕໍ່ຂີ້ເຫຼັກເລີຍ. ຕົ້ມກໍໄດ້ ແລະ ພີ່ນ້ອງເນາະ. ໜາວພີ່ນ້ອງ ສອງສາມມື້ມານີ້ເນາະ. ແມ່ນ ຕັ້ງແຕ່ມານີ້ກໍເຢັນເນາະ. ສອງສາມມື້ໜາວ ມາເລີ່ມເຢັນເລີ່ມນີ້ແຫຼະ. ໂດຍ. ວ່າຊິໃຫ້ລຸງບຸນພາລົງໄປຕັດຜົມຢູ່ດຽວນີ້. ມື້ໃໝ່ກໍມີຍັງ. ມື້ໃໝ່ບໍ່? ວັນອັງຄານຈະມື້ເນາະ. ຕັດຢູ່ຫັ້ນກໍໄດ້ ມີຢູ່ຮ້ານຕັດຜົມ. ມີບໍ່? ມີຫຼາຍຮ້ານຢູ່. ໂອ້ຍ ໂອ້ ເຂົ້າປຽກເດີພີ່ນ້ອງເດີ ນີ້ເດີ ຕົ້ມເຂົ້າປຽກ ຫຼືວ່າກວຍຈັບນັ້ນແຫຼະພີ່ນ້ອງເອີຍ ກວຍຈັບຍວນ. ກວຍຈັບກັບເຂົ້າປຽກນີ້ອັນດຽວກັນບໍ່? ອັນດຽວກັນ. ລາວເຮົານີ້ເອີ້ນເຂົ້າປຽກເສັ້ນ ຢູ່ໄທເພິ່ນກໍເອີ້ນກວຍຈັບຍວນ. ຖ້າເຝີນີ້ກວຍຕຽວ. ເພິ່ນກວຍຕຽວ. ຄັນຢູ່ລາວເຮົາກໍເຝີ ເຝີ. ມີເຝີງົວ ເຝີໝູ ເຝີແບ້ ຊີ້ນ ເຝີຊີ້ນ ເຝີໄກ່ ເຝີໄກ່ ເຝີ. ໂອ້ ຫຼາຍຢ່າງ ເຝີປາ. ປາ ອັນ ເພິ່ນເອົາຊີ້ນປາໃສ່ ນ້ຳຊຸບມັນກໍອັນດຽວກັນແຫຼະພີ່ນ້ອງເອີຍ ນ້ຳຕົ້ມຊີ້ນໂຄງໄກ່ ຫຼືວ່າຕົ້ມກະດູກໝູເນາະ ບຸນເນາະ. ແມ່ນ. ເພິ່ນຫຼາຍກໍໄດ້. ເນາະ ເປັນໄງ ພໍດີນະ ຂ້ອຍຕົ້ມແລ້ວນີ້ ພໍດີເຫັນວ່າ ທີມງານສົ່ງຫຍັງຕິ່ງໆຕິ່ງໆຢູ່ນີ້ ຮະ? ຕ້ອງຫົວອັນ ໂອ້ຍ ມີແນວບໍ່ຈັກ. ຮະ? ຍັງອີກ. ໂອ້ຍ ທີ່ນອນເດ້ບໍ່ບຸນ ທີ່ນອນມາພໍດີບາດນີ້ ຖາມເບິ່ງດູເຮີ້ຍ. ໂອ້ ນອນກິ້ງຕຸກຕຸຍຢູ່ແຫຼະ ນ້ອຍກໍນ້ອຍດີເນາະ. ໂອ້ຍ ມັນບໍ່ໃຫຍ່ປານໃດເນາະ. ຢ່າງນ້ອຍກໍແບບວ່າໃຫຍ່ກວ່ານີ້ກໍຢູ່ເນາະ. ແມ່ນ. ໂອ້ຍ ລົດຊາດແມ່ພີ່ນ້ອງເອີຍ ຄິດຮອດແມ່ຕູ້ເດ້. ໂອ້ ບ່າວບຸນສາລະວັນລາວຂ້າເປັດຢູ່ນາລາວພຸ້ນເນາະ. ຮະ? ຄັກອີ່ຫຼີນີ້. ສະຫຼອງບໍ່? ຈັກຊິແມ່ນສະຫຼອງຫຍັງ. ສະຫຼອງຖືກເລກລ່ວງໜ້າແລງ. ບ່າວຈັນບັນໄນຖາມຫາລົດດູດສ້ວມ. ເອົາ ເຮືອນຂ້ານ້ອຍສ້ວມເຕັມ. ໂອ້ຍເນາະ. ບໍ່ຕຽງລາວລົງລາວໃຕ້ໄດ້ບໍ່ ບໍ່ບຸນ? ຈັ່ງວ່າ ລາວວ່າເກັບງານເບິ່ງກ່ອນ ຊິລົງມື້ນີ້ວ່າ. ໜ້າຈະ ເລາະເກັບງານກ່ອນ. ແມ່ນ. ລາວວ່າມື້ນີ້ແຫຼະ ຟັງເບິ່ງ ດຽວຊິໂທຖາມອີກຢູ່ເນາະ. ອັນບໍ່ໄດ້ອັນນີ້ບໍ່? ຮະ? ບໍ່ໄດ້ເຂົ້າໄປຫານ້ອງລາລາບໍ່? ບໍ່ຕິເນາະ. ມັນມີຕູ້ເດ້. ມັນແຊບຕິ? ແຊບໄດ໋. ໂອ້ຍ ກິນໄປ ກິນໄປ ກິນໄປເນາະ. ໂອ້ຍ ຄືໜາວແທ້ເຮີ້ຍບາດນີ້ ໜາວເດ້ ເຢັນສະແງດເນາະ. ສະແງດລຶບໍ່? ພີ່ນ້ອງເອີຍເນາະ. ໂອ້ ຄັກອີ່ຫຼີບໍ່ບຸນ. ຄັກບໍ່? ພີ່ນ້ອງເບິ່ງແດ່ ເນາະ. ນີ້ ໂອ້ ກວຍຈັບ ກວຍຈັບ ສາວເລີຍແຫຼະ ບໍ່ເຄີຍລຳບາກ. ຕົ້ມເຂົ້າປຽກໃສ່ຜັກກາດ. ແຊບເລີຍ ແຊບເລີຍ. ຫຼັງຈາກທີ່ວ່າແກະອອກຈາກກ່ອງເນາະ. ໂດຍ. ມາລອງຊິມເບິ່ງ ສອງຫໍ່ບໍ່? ສອງຫໍ່ໜຶ່ງເນາະ. ສອງຫໍ່. ໂອ້ ຄັນເອົາມາເບິດຫັ້ນກໍເບິດໄດ້ຂອງນ້ອງຫົວເນາະ. ທາງແມ່ເພິ່ນຝາກມາ ພີ່ນ້ອງເອີຍ. ເນາະ ຝາກມາແຕ່ຝັ່ງໄທ. ແຊບໆ ຈັກບາດ. ຫອມຢູ່ ຫອມຢູ່ບໍ່? ຫອມຢູ່ ຫອມຢູ່ ຫອມຢູ່. ມັນເສັ້ນມັນນ້ອຍຊິບໍ່ຈັກ. ເອີ ເສັ້ນມັນນ້ອຍໃນນັ້ນແລ້ວ ມັນແມ່ນເສັ້ນໃຫຍ່ໄດ໋ນັ້ນນະ. ມັນເສັ້ນນ້ອຍເນາະ. ໂອ້ຍ ເນາະ ເອົາ ລໍມັນຕຸ້ຍຢູ່ ລໍມັນຕຸ້ຍ ບໍ່ຕຸ້ຍຄືຄົນຄືເຈົ້າບໍ່ໄດ້ແລ້ວນະເນາະ. ຕຸ້ຍຄົນບໍ່ໄດ້ດອກ. ຢາກເວົ້າເລີຍ. ໂອ້ ໜາວແລ້ວບັດນີ້ພີ່ນ້ອງ. ມາແລ້ວວຽນມາຫາຂ້ອຍ. ຍອມຮັບວ່າເຢັນ ເຢັນຂຶ້ນມາແລ້ວບັດນີ້ເນາະ. ເຮັດຄັກອີ່ຫຼີເນາະ ເນາະ. ເອົ້າ ອາບນ້ຳແລ້ວບໍ່ນະ? ບໍ່ອາບນະ ເບິ່ງຊົງນະມື້ນີ້ເນາະ. ໂອ້ ໄປກວດນັ້ນ ກວດເຮືອນ ມັນວ່າຈົນວ່າເຫື່ອແຕກເຫື່ອແຕນ ພວກອາບນ້ຳກໍວ່າຕິ. ຕ້ອງຫາຊື້ພັດລົມອີກເດ້ເນາະ. ພໍຖືກກັນພີ່ນ້ອງເອີຍ. ວ່ານັ້ນນີ້ເປັນຈະເປັນໄປໄດ້ຫຼືວ່າ ຂ້ອຍບໍ່ຢາກເຊົ່າຫ້ອງໄໝ ຂ້ອຍນະ ຂ້ອຍບໍ່ຢາກເຊົ່າຫ້ອງນະ. ເອີ ຄົນນັ້ນວ່າໝ່ອງຢູ່ໝ່ອງນອນ ລົງນອນຕາລາງເຮືອນຫົວນີ້ບໍ່ແລງ. ເອີ ນອນໄດ້ເຈົ້າ ມີຟືນມີໄຟຢູ່. ນອນໄດ້ບໍ່ຫົວ? ຕາລາງເຮືອນຕົວໃດບໍ່ແລງ? ນອນແຕ່ເຮືອນ. ບໍ່ນະ ນອນຕາລາງນະ. ເອີ ຊີມໄດ້ເລີຍເນາະ ເນາະ ຂ້ອຍກະ ຊີມເລີຍ ບໍ່ເຫັນກິນເທື່ອ. ໂອ້ ແຊບແທ້ເດ້. ອ້າວ ແຊບເຕີບເປັງນົວ. ຮະ? ໂອ້ຍ ໜ້ອຍໜຶ່ງ ພໍເປັນສີສັນ ຄົນບ້ານເຮົາ ບໍ່ໃສ່ເຮັດກິນ ບໍ່ໃສ່ແປ້ງນົວ ກໍບໍ່ແມ່ນຄົນບ້ານເຮົາແຫຼະເນາະ. ຜັກກາດ. ຈັກໜ້ອຍ ຈັກໜ້ອຍ. ເອົາ ເອົາ ກິນ ກິນເນາະ ໄປກິນເຂົ້າອີ່ມແລ້ວ. ອີ່ມແລ້ວບໍ່ເຈົ້ານະ? ອີ່ມແລ້ວ ອີ່ມແລ້ວເນາະ. ບໍ່ໄຫວແລ້ວນະ. ບໍ່ໄຫວແລ້ວ. ບໍ່ໄຫວອີ່ຫຼີ. ບໍ່ໄຫວອີ່ຫຼີພີ່ນ້ອງເອີຍ. ປິດກ້ອງໃສ່ ເຈົ້າໃສ່ນຳກັນເດີ. ບໍ່ ບໍ່ກິນ ບໍ່ກິນເນາະ. ບໍ່ໃຊ່ບໍ່? ບໍ່ກິນອີ່ຫຼີມື້ນີ້. ພຸ້ນລະ ຈັກໜ້ອຍພຸ້ນລະ. ເອີ ອາລົມດີບໍ່? ຈັກໜ້ອຍ. ຕອນນີ້ບໍ່ກິນລະ. ພໍດີອັນນ່າ ບ່າວບຸນຊື້ອັນນີ້ມາ ກໍເລີຍໃຫ້ທາງນ້ອງບຸດຢູ່ນີ້ເລີຍພີ່ນ້ອງເນາະ. ເພາະວ່າຊິເຂົ້າໄປໃນກໍຄືເກົ່າເນາະ ບຸນເນາະ. ແມ່ນເນາະ. ມັນພໍ້ກັນຢູ່ນີ້ກໍມອບຢູ່ນີ້ເລີຍແຫຼະພີ່ນ້ອງເອີຍ. ແມ່ນ ເພາະວ່າ ຢູ່ນີ້ບໍ່ແມ່ນຫຍັງເນາະ ມັນມີໄຟຜິງ. ເຂົ້າໄປພຸ້ນກະບໍ່ໄດ້ມີຫຍັງພີ່ນ້ອງເອີຍ ແລ້ວໝົດແລ້ວເນາະ. ໂດຍ ມີແຕ່ວ່າພຸ້ນແຫຼະ ວັນມີຫຍັງກະເປັນພິທີລີຕອງກໍແມ່ນຈົບເນາະ. ແມ່ນແລ້ວ. ຈົບບໍລິບູນພີ່ນ້ອງເອີຍ ຈົບສິ້ນ. ເຮືອນນ້ອງບຸດກໍງ່າຍຢູ່ດອກ ເພາະວ່າເຮືອນລາວຖືກັນວ່າ ແມ່ນ ນີ້ ບໍ່ມີຫຍັງນະ ມີແຕ່ວ່າ ມີແຕ່ ກິນນົມຊຸມແຊວເດັກນ້ອຍພີ່ນ້ອງເອີຍເນາະ. ຊຸມແຊວເດັກນ້ອຍ. ບໍ່ມີຫຍັງຫຼາຍ. ນີ້ ມ່ວນໃສ່ ມ່ວນໃສ່. ເອີ ຫາຖ້ວຍມາແລ້ວນີ້. ກິນນີ້ບໍ່? ເອົາມາແລ້ວບໍ່? ກິນພຸ້ນແລ້ວບໍ່? ຮະ? ກິນພຸ້ນແລ້ວບໍ່? ກິນພຸ້ນບໍ່? ໃນໃຈຂ້ອຍກໍຢາກກິນຢູ່ນີ້ນະ. ເອົາແມ ສົດໂລດແລ້ວເຈົ້າ. ຮະ? ລຸງຊິກິນຢູ່ນີ້ເລີຍ ນະ. ຫຼືວ່າກິນຢູ່ຕາລາງເຮືອນ? ຕາລາງເຮືອນກໍໄດ້. ໄດ້ແລ້ວນີ້. ໄດ້ແລ້ວເນາະ ເນາະ. ເອີ ເສັ້ນມັນຈົນວ່າອັນນັ້ນເດ້. ໂອ້ຍ ເຈົ້າກໍໄດ້ ໂພດໂພ. ເວົ້າກັບຜູ້ເຖົ້າຍາກ. ລຸກກໍໂອຍ ນັ່ງກໍໂອຍບໍ່? ຕາຍແລ້ວກໍຍັງໂອຍບໍ່? ຕາຍແລ້ວກໍຍັງໂອຍ. ມາ ມາ. ອໍ ນ້ຳມັນດີເດ້. ເອີ ເຈົ້າເຮັດອັນວ່າອັນສະຫຼຸດລົ້ມເດ້. ຢ່າໄດ໋. ຢ່າໄດ໋ແບບນັ້ນເດີ. ເບເອດເອົາ. ເອີ ເອີ ເນາະ. ເນາະ ມາແລ້ວພີ່ນ້ອງເນາະ. ມັນກໍໄປຫາ ຫົວເຮືອນຕົວມີກະປິວ່ານັ້ນ. ຍັງຊິກິນກະປົງກະປິຢູ່ເນາະ. ໝາກຖົ່ວບໍ່? ເອີ ຕົ້ມຫອມ. ຖົ່ວຫວານຈ້ວຍໆ ໝາກຖົ່ວນະ. ຫວານນີ້ເບິ່ງ. ໂດຍເນາະ. ທຳມະຊາດເນາະ. ວ່າເພິ່ນບໍ່ໄດ້ໃສ່ປຸຍໃສ່ຫຍັງນະ. ຂີ້ແບ້. ເອີ. ໜ້ອຍກໍໜ້ອຍຫວານ ຕຳແຊບເລີຍ. ແຊບ ແຊບ ແຊບ. ເຢັນໆ. ໃສ່ອັນວ່າ ນ້ອງຫົວເດ້ຫະ ບ້າຢູ່ຊັ້ນໃດ. ມາແມ່ ມາແມ່. ອໍ. ຕົ້ມເສັ້ນ. ຕົ້ມເສັ້ນ. ເອີ ແໜ້ນຢູ່ຫັ້ນນະເນາະ. ໃນໃຈ ໃສ່ວ່າອີນາງນັ້ນນະ ຈັ່ງໃດລະ? ເອີ ມາເຈົ້າເດີ. ກິນໄໝ? ກິນໄໝ? ບໍ່ໄຫວບໍ່? ອີ່ມຄັກບໍ່? ໂດຍ. ຈັກເຂົາໄປກິນຕອນໃດ? ເອົ້າ ກິນແນວກິນລຸງຊື້ມາ. ຢູ່ບ້ານພຸ້ນນະ? ໂດຍ ໂດຍ ເນາະ ເນາະ ທາງນີ້ກະກະກຽມພີ້ເດ້ ຮ້ານຄ້າເພິ່ນເນາະ. ມີຮ້ານຄ້າແລ້ວກໍບໍ່ມີເງິນຊື້ເຄື່ອງນີ້ເນາະ. ຕ້ອງຫາເງິນຊື້ເຄື່ອງອີກແລ້ວເຈົ້າເນາະ. ໂອ້ ເຈົ້າ ມີຮ້ານຄ້າກໍຕ້ອງມີຂອງຂາຍເດ້ເນາະ. ແມ່ນ. ເປັນຫຍັງນະ? ກິນອັນປາແຫ້ງກັບແມ່ຊິອັນນັ້ນຈີ່ ມາເລີຍນະ. ອັນນີ້ນະ ອັນຖ່ານມີຄັກໆເນາະ. ໃຊ່ອີນາງນັ້ນນະ ນາງນ້ອຍນະ. ໂອ້ຍເນາະ ນີ້ກໍໄດ້ເລີຍນະແມ່. ອີ່ມແລ້ວນີ້ກໍໄດ້ເນາະ. ເອົາ ຂໍອະນຸຍາດຊົດໝວກກັນເລີຍ. ໂດຍ. ເອົາ ໂຕໄປຊື້ງົວນາງນີ້ ຂຶ້ນມາ ກິນເບິ່ງດູເນາະ. ປູກໝາກແຕງຊ່ວງນັ້ນ ປ້າ ງາມດີພີ່ນ້ອງເອີຍ. ໂດຍ. ແຕ່ວ່າມັນຖີ່ກັນ ຈັກຊິເຂົ້າເອົາໝາກມັນໄດ້ຫຼືບໍ່ເນາະ. ງາມດີເດ້ໂຕນັ້ນນະ ຍອມຮັບເດ້ ສວຍງາມອີ່ຫຼີພີ່ນ້ອງເອີຍເນາະ. ເອົາ ຄິດເຫັນຕອນຍັງນ້ອຍເນາະບຸນເນາະ. ໂອ້ ຕົ້ມໝີ່ແລ້ວກະ ເຂົ້າຈ້ຳ. ໂອ້ ບໍ່ໄດ້ຍັງນ້ອຍນະ ຄູ່ມື້ນີ້ກໍກິນຢູ່. ພໍອີກເລີຍຕິ. ພໍອີກເລີຍດຽວນີ້. ໂອ້ຍ ໜາວ ໜາວ ໜາວ. ມາເດີພີ່ນ້ອງເອີຍ. ເອົາ ກິນເຂົ້າ ກິນເຂົ້າຊະເນາະ. ຂ້ອຍບໍ່ກິນລະ ໂອ້ ຍັງຊິປີ້ງປາຢູ່ລະວະເນາະ. ເອົາ ເອົາ ມື້ອື່ນເບິ່ງເພິ່ນຂົນຟືນຂົນໄຟເຂົ້າມາໃຫ້ກະ ບ່າວບຸນກໍຊິຫາເງິນຊື້ພັດລົມອີກກ່ອນ. ເອົາ ຫາເງິນຊື້ພັດລົມຈັກໂຕໜຶ່ງ 4-5 ແສນນີ້ແຫຼະເນາະ ພັດລົມເນາະ. ໂດຍ. ໂຕໜຶ່ງ 4-5 ແສນ ຊື້ເສື່ອນອນອີກຂ້ອຍ ເພາະວ່າຢູ່ເຮືອນກໍບໍ່ໄດ້ມີນະ ເສື່ອນອນ. ຜ້າຫົ່ມນີ້ກໍຜືນໜຶ່ງເນາະ ໝອນ ຜ້າຫົ່ມ ໝອນ ມຸ້ງນີ້ບໍ່ກໍໄດ້ຂ້ອຍ ມຸ້ງບໍ່ກໍ ເນາະ ພັດລົມ ພັດລົມ ຜ້າຫົ່ມຜືນໜຶ່ງ. ໂດຍ. ອັນທີ່ນອນພໍບໍ່ເຈັບເນາະ ແລ້ວກະໝອນເທົ່ານັ້ນ ຈົບ ຜ້າກົມຫົວ ພັດລົມເປີດ. ໂດຍ ໝອນຄ້າງ ຄັນຢາກໄດ້ກ່ອນ. ຕ້ອງມີໝອນ ເມຍ ລູກເມຍບໍ່ມາຢູ່ແລ້ວ. ເນາະ ຈຳເປັນກ່ອນພີ່ນ້ອງເນາະ ເຮັດຈັ່ງໃດ ລົງທຶນຊື້ອັນທີ່ນອນອີກແລ້ວບາດນີ້. ໂດຍ ກໍເວົ້າງ່າຍວ່າເຮົາຊື້ກໍບໍ່ໄດ້ໄປໃສດອກ ເຮົາໃຊ້ເອງເຮົາ. ໂດຍ ກັບຄ່າບ້ານພັກບ້ານເຊົ່າກໍ ຄັນຢູ່ນຳກັນຫຼາຍຄົນກໍມັນບໍ່ແພງພີ່ນ້ອງເອີຍ. ໂດຍ ເອົາ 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 ກິນເຂົ້າຊະລຸງເນາະ. ໂດຍ ໂດຍ ສະບາຍດີ ສະບາຍດີເນາະ. ໂດຍ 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 ເອົາ ມາບຸນອີ່ມແລ້ວພີ່ນ້ອງເອີຍເນາະ. ພໍດີເອົາໂຕເກາະປະຕູນີ້ພີ່ນ້ອງເອີຍເນາະ ເວລາລົມພັດມັນຈັ່ງບໍ່ປິວ ກໍເລີຍພໍ້ກັນຢູ່ນີ້ ກໍເລີຍໃຫ້ ຢູ່ນີ້ເລີຍໃຫ້ນ້ອງບຸດເພິ່ນເອົາເມືອເນາະ ໃຫ້ຊ່າງເພິ່ນເຮັດມື້ອື່ນ. ແຕງຢູ່ນີ້ກໍຕາຍແລ້ວພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເອີຍເນາະ. ບັນຍາກາດຕອນຄ່ຳຕອນແລງພີ່ນ້ອງເອີຍ ທາງນັ້ນກໍຈູດໄຮ່ຈູດສວນໄດ້ພີ່ນ້ອງເອີຍເນາະ. ໂອ້ ຕຽມການເລີຍເດ້ເນາະ ລຸກບາບໆ ແລ້ວ ໂອ້ຍ ເຢັນເນາະ. ໄປຊະພີ່ນ້ອງ ໄປແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເດີ. ໄປແລ້ວພີ່ນ້ອງເນາະ ສະບາຍດີເດີ ທ້ອງຟ້າແຈ່ມໃສພີ່ນ້ອງເອີຍເນາະ.